ສຳລັບເພື່ອນໆທີ່ຕ້ອງການໃສ່ເລກສູນຂ້າງໜ້າຕົວເລກໃນ Excel ຕົວຢ່າງ ແລ້ວເມື່ອກົດ Enter ເລກສູນມັນຈະຫາຍໄປແບບນີ້. ເຊິ່ງສິ່ງທີ່ເຮົາຕ້ອງການແມ່ນຢາກໃຫ້ມີເລກສູນຂຶ້ນມານຳໜ້າ. ເຮົາຈະມີວິທີການແກ້ໄຂບັນຫານີ້ແນວໃດ? A few minutes later. ສຳລັບວິທີການແກ້ໄຂນັ້ນງ່າຍໆເລີຍ. ດຽວສັກຈະເຮັດໃຫ້ເບິ່ງເປັນຕົວຢ່າງ. ຕົວຢ່າງເມື່ອກີ້ແມ່ນເຮົາພິມໃສ່ 012345 ແລະ ເມື່ອເຮົາກົດ Enter ມັນຈະເຫຼືອພຽງ 12345 ເນື່ອງຈາກວ່າ Excel ອ່ານຄ່າເປັນຕົວເລກເທົ່າກັນ. ເພາະວ່າໃນການຄຳນວນ ຫຼືວ່າການຄິດໄລ່ເລກ, ສູນທາງໜ້າບໍ່ມີຄວາມໝາຍ. ເຮົາຈະຕ້ອງເຮັດໃຫ້ Excel ອ່ານຄ່າຕົວເລກທີ່ເຮົາພິມໄປເປັນລັກສະນະຂໍ້ຄວາມກ່ອນ. ຄລິກໄປທີ່ຊ່ອງທີ່ເຮົາຕ້ອງການຈະເຮັດ. ໂອເຄ. ຈາກນັ້ນໃຫ້ຄລິກເມົາສ໌ຂວາ, ໃຫ້ເລືອກທີ່ຫົວຂໍ້ຈັດຮູບແບບເຊວ ຫຼື Excel ໃຜເປັນພາສາອັງກິດແມ່ນຄຳວ່າ Format Cell. ຈາກນັ້ນບ່ອນນີ້ໃຫ້ປັບຄ່າເປັນຄຳວ່າຂໍ້ຄວາມ ຫຼືພາສາອັງກິດແມ່ນ Text ນັ້ນເອງ. ຫຼັງຈາກນັ້ນກົດຕົກລົງໄດ້. ເລກສູນຂອງເຮົາກໍຈະບໍ່ຫາຍໄປແລ້ວ. ເຊິ່ງວິທີນີ້ກໍຈະເປັນການບອກໃຫ້ Excel ຮູ້ວ່າ ຕົວເລກທີ່ເຮົາຈະພິມລົງໄປ ບໍ່ແມ່ນຕົວເລກທີ່ໃຊ້ໃນການຄຳນວນ. ດັ່ງນັ້ນເມື່ອເຮົາກົດ Enter ສູນຂ້າງໜ້າກໍຈະຍັງຢູ່ນັ້ນເອງ. Much, much, much later. ຢາກເຮັດຫຼາຍໆເຊວຈະເຮັດແນວໃດ? ກໍໃຫ້ກົດຄຸມດຳໄປທີ່ເຊວນັ້ນ. ຈາກນັ້ນໃຫ້ຄລິກຂວາ ເລືອກ Format Cell ຫຼືວ່າຈັດຮູບແບບເຊວ ໄປທີ່ຂໍ້ຄວາມ ຫຼືວ່າ Text ອີກເທື່ອໜຶ່ງ ແລະ ກົດໂອເຄ. ເຮັດພຽງເທົ່ານີ້, ຊ່ອງ B ກໍສາມາດພິມເປັນເບີໂທລະສັບທີ່ຂຶ້ນຕົ້ນດ້ວຍສູນໄດ້ທັງໝົດເລີຍ. ລອງມາທົດສອບກັນເບິ່ງ. A few moments later. ສົມມຸດວ່າເຮົາຕ້ອງການພິມຂໍ້ຄວາມສັ້ນໆເນາະ, ໂດຍທີ່ເຮົາຈະເລືອກແຕ່ຊ່ອງນັ້ນຊ່ອງດຽວ. ເຮົາຢາກພິມຕົວເລກວ່າ 007 ເຮົາກໍສາມາດໃຊ້ອີກວິທີໜຶ່ງໄດ້ອີກ, ທີ່ຊ່ອງທີ່ເຮົາຕ້ອງການຈະພິມເນາະ. ແລ້ວໃຫ້ເຮົາພິມເຄື່ອງໝາຍເປີດວົງຢືມຂີດດຽວ. ເຮົາຈະຕ້ອງປັບເປັນພາສາອັງກິດເນາະ, ແລ້ວເຮົາກໍຈະພິມເຄື່ອງໝາຍຕົວນັ້ນ ຂຽນ 007 ໄປເລີຍ. ໂອເຄ ກໍປະມານນີ້ເນາະ ສຳລັບວິທີການແກ້ໄຂບັນຫາໝາຍເລກສູນຂ້າງໜ້າຫາຍໄປໃນ Excel. ເພື່ອນໆກໍຢ່າລືມເອົາວິທີເຫຼົ່ານີ້ໄປປັບໃຊ້ກັນໄດ້ເດີ້. ສຳລັບຄລິບນີ້ກໍຂໍໂຕລາໄປກ່ອນ. ຖ້າເຫັນວ່າຄລິບນີ້ມີປະໂຫຍດກໍຝາກກົດໄລ, ກົດແຊ ແລະ ກົດ Subscribe ເພື່ອເປັນກຳລັງໃຈໃນການເຮັດຄລິບແນະນຳຄວາມຮູ້ແບບນີ້ຕໍ່ໆໄປ. ແລ້ວພົບກັນໃໝ່ຄລິບໜ້າ.